ສະບາຍດີພີ່ນ້ອງ ສະບາຍດີ FC ເບິດສູ່ຜູ້ສູ່ຄົນ ພໍ້ກັນຄືເກົ່າເນາະ ກັບຊ່ອງແມ່ບຸນມາບ້ານເຮົາເດີ. ພໍ້ກັນມື້ນີ້ພີ່ນ້ອງເອີຍ ຊິອັບເດດໃຫ້ເບິ່ງກ່ອນເນາະ. ພໍດີອັນ ກຳລັງຂັດສີພີ່ນ້ອງ ຂັດສີອອກ ສີເກົ່າອອກ ຊິເອົາສີໃໝ່ມາລົງຫັ້ນນະພີ່ນ້ອງເອີຍ. ເພາະວ່າເຮົາຊິທາສີເນາະ ບາງທີມາແລງທາງສະບຸນຊິໄດ້ລົງສີຮອງພື້ນ ຊິໃຫ້ລູກຂັດອອກເນາະ. ຕອນນີ້ແລ້ວແລ້ວນີ້ ໂອ້ຍ ໄດ້ແລ້ວຫັ້ນລະເອີຍ. ໂອ້ ປາດໂທ້ ສະບາຍດີ. ຂັດອອກພີ່ນ້ອງ ດຽວເຮັດແລ້ວຫ້ອງນີ້ ດຽວອອກໄປຂ້າງນອກກ່ອນ ມາແລ້ວເຮັດຕໍ່. ດຽວໄປໂມບຸນກ່ອນພີ່ນ້ອງ. ເອົາ ຝົນກໍຊິຕົກມາແຫຼະພີ່ນ້ອງເອີຍ. ນີ້ ຂັດອອກແລ້ວແລ້ວນີ້ ໄປເບິ່ງ. ສຽງຫຍັງຍວດໆຢູ່ນີ້ຮະ? ບໍ່ ລູກໃຜມານີ້ຮະ? ວ້າ ໂທ້ ສາຍໄຟ ໄກ່ ໄກ່ເອີຍ ທຸລູກ ທຸ ທຸ ສະບາຍດີ ໃສ ໃສ ທຸ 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 ອູ້ນະ ເປີດ ອຸ້ຍ ເຮັດຫຍັງລູກ? ຫຶ? ເອີຍ ຕາໄກ່ເອີຍ ໄກ່ນ້ອຍ ມຶງນີ້ຄານຫັນ ຊ້ຳຕົກໄດ້ຫາໃສ? ໄປລູກໄປ ພໍ່ເພິ່ນ ໄປ ອູ້ ເຮັດເພື່ອນຕົວນີ້ ຕົວນັ້ນໄປບໍ່ໄດ້ເດ້ ຕົວນັ້ນ ຕົວນີ້ບໍ່ໄດ້ ນີ້ພີ່ນ້ອງ ມາເບິ່ງກັນ. ຮຸ່ງແລ້ວນີ້ເດ້ ລອງແລ້ວ ລອງແລ້ວ ໄດ້ແລ້ວນີ້ ນີ້ ນີ້ເດ້ ສະວິກພີ່ນ້ອງ ນີ້ ປິດ ແຕັບ ເປີດ ນີ້ ລຽບຮ້ອຍ ໄກ່ເອີຍ ເບິ່ງ ໂຕນີ້ຊິຕໍ່ອອກທາງນອກພີ້ ຍັງບໍ່ທັນໄດ້ຊື້ດອກໄຟມາ ຊື້ດອກໄຟມາໃສ່ກ່ອນ. ນີ້ ອັນນີ້ກໍໃຫ້ຊ່າງເພິ່ນມາເບິ່ງວ່າຊິເທພື້ນ ຖາມເພິ່ນ ເທພື້ນໃຫ້ ຖາມເພິ່ນເວົ້າທັງເທພື້ນ ທັງສາບເພິ່ນວ່າ ນີ້ສາບ ແລ້ວກໍທາງນີ້ນຳ ແລ້ວກໍເທພື້ນ ແລ້ວກໍຂັດຫ້ອງນ້ອຍໝ່ອງນີ້ນຳແດ່ ນີ້ບ່ອນເສົາກາງນີ້ນະ ທຸກຄົນ. ນີ້ເຮັດ ເຮົາຊິເຮັດຫ້ອງນ້ອຍມານີ້ເນາະ ເຮົາຊິເຮັດຫ້ອງນ້ອຍມານີ້ ເປັນຫ້ອງໜຶ່ງ. ເພິ່ນວ່າຄ່າຊ່າງເພິ່ນທັງລວມທັງເບິດ ເພິ່ນວ່າເພິ່ນເອົາ 10,000 ເນາະ 10,000 ຄັນເປັນເງິນກີບກໍຊິປະມານ 6,800,000 ພຸ້ນແຫຼະພີ່ນ້ອງເນາະ 6,800,000 ກວ່າໆ ເງິນຕາມເລດເງິນເນາະ ຄັນວ່າເປັນເງິນບາດເພິ່ນກໍຊິເອົາປະມານ 10,000 ເພິ່ນວ່າ ທັງເທພື້ນເທຫຍັງ ເພິ່ນວ່າປັບດິນປັບຫຍັງໃຫ້ນຳ. ມື້ວານນີ້ເອົາຂີ້ດິນເຂົ້າເຕັມແລ້ວ ແຕ່ຍັງບໍ່ພໍພີ່ນ້ອງເອີຍ. ກໍເລີຍໃຫ້ເພິ່ນໄລ່ໃຫ້ວ່າປູນເນາະ ປູນນີ້ປະມານ 18 ສອບເພິ່ນວ່າ ຫ້ອງລະສາມສອບເພິ່ນວ່າ ສາມຫົກ 18 ເພິ່ນວ່າ ຄ່າຊ່າງ 10,000 ເພິ່ນວ່າເນາະ. ໃຫ້ເພິ່ນມາເບິ່ງແລ້ວ ເຮົາວ່າຊິໃຫ້ເພິ່ນເທພື້ນໃຫ້ສາກ່ອນ ເພາະວ່າມັນເປື້ອນເນາະ ຊິໃຫ້ເພິ່ນເທພື້ນໃຫ້ພີ່ນ້ອງ. ເຮົາຊິເຄຍໄວ້ບ່ອນວ່າບາງທີຢາກຂາຍເຄື່ອງເນາະ ຢາກເປີດຮ້ານຊີ້ນະ ເຮັດໄວ້ເທໄວ້ ເພາະວ່າແຕ່ກ່ອນນີ້ມັນກໍມີຢູ່ແລ້ວ ແຕ່ກ່ອນກໍເຄີຍເທພື້ນແຫຼະພີ່ນ້ອງ ໝ່ອງນີ້ເນາະ ແຕ່ກ່ອນເຮົາກໍເຄີຍເທພື້ນເທື່ອໜຶ່ງແລ້ວ ແຕ່ວ່າມັນຕ່ຳກວ່າທາງເນາະ ກໍເລີຍເອົາຂີ້ດິນຖົມຂຶ້ນມາອີກ. ແຕ່ກ່ອນນະກໍຖົມແລ້ວ ຖົມສອງເທື່ອ ອັນນີ້ເທື່ອທີສາມແລ້ວ ນີ້ທີ່ເຮົາຖົມຂຶ້ນນີ້ ເພາະວ່ານ້ຳມັນລາດເດ້ພີ່ນ້ອງ. ບັດນີ້ຄືຊິເທື່ອສຸດທ້າຍແຫຼະພີ່ນ້ອງ ເພາະວ່າມັນຂຶ້ນສູງກວ່າທາງ ບັດນີ້ຄືຊິເທື່ອສຸດທ້າຍ ນອກຈາກວ່າເພິ່ນຊິເຮັດທາງໃໝ່ອີກເນາະ ແຕ່ວ່າທາງເພິ່ນກໍເປັນທາງເບຕົງ ແບບວ່າຄອນກຣີດແລ້ວ ເພິ່ນກໍຄືຊິບໍ່ໄດ້ເຮັດດອກພີ່ນ້ອງເອີຍເນາະ. ເຮົາເອົາຂຶ້ນມານີ້ກໍຄືເທື່ອສຸດທ້າຍເນາະ ວ່າຊິໃຫ້ເພິ່ນມາເທພື້ນໃຫ້ ຟັງເບິ່ງມື້ອື່ນ ແຕ່ມື້ນີ້ຊິອອກໄປຂ້າງນອກກ່ອນ ຊິໄປໂມບຸນເນາະ. ຕອນນີ້ ອັນນີ້ກໍຄືອັນນີ້ເປັນໝໍ້ຕັດໄຟເນາະ ເຮືອນເຮົາເວລາຟ້າດັງແຮງ ຫຼືວ່າໄຟມັນຊັອດ ມັນກໍຊິດັບເບິດເຮືອນເລີຍ ເອົາຕັດເນາະ ໃສ່ອັນນີ້ຫຼາຍປີແລ້ວເດ້ ອັນນີ້ຈັກວ່າຊິເຂົ້າ 10 ປີແລ້ວບໍ່ຈັກ. ເອົາມາເບິ່ງຕົວນີ້ບັດນີ້ເດີ ລຽບຮ້ອຍ ຕົວນີ້ກໍໄດ້ ໃສ່ ໃສ່ດອກໄຟ ຕຶບ ຕຶບ ຄັກໆໆໆ ພີ່ນ້ອງເອີຍ ຍັງແຕ່ນີ້ແຫຼະ ຂັດສີຕົວນີ້ອອກບາດນີ້ ນີ້ໜ້ານີ້ ແລ້ວກໍໜ້ານີ້ ຫ້ອງນີ້ມີຢູ່ສອງໜ້າເນາະ ແລ້ວກໍຢູ່ນີ້ທີ່ຍັງບໍ່ທັນໄດ້ຂັດສີນະ ນີ້ ນີ້ຂັດບ່ອນນີ້ ຍັງຢູ່ສອງໜ້າ ສ່ວນຫ້ອງນີ້ແລ້ວແລ້ວ ສ່ວນຫ້ອງນີ້ລຽບຮ້ອຍເນາະ ສ່ວນຫ້ອງຂັດແລ້ວແລ້ວ ພໍບາງແລ້ວທຸກຄົນ. ດຽວມື້ແລງຊິມາລົງສີຮອງພື້ນ ຊິເອົາສີຮອງພື້ນມາລົງ ຊິລຸຍເອງພີ່ນ້ອງ ຊິທາເອງ ຊິທາກັບລູກຊາຍ ຊິລຸຍເອົາສີຮອງພື້ນລົງສາກ່ອນ ໃຫ້ມັນແຫ້ງແລ້ວຈັ່ງຊິໄດ້ລົງໂຕຈິງເນາະ. ຕອນນີ້ກໍໄດ້ ທາງລູກຊາຍເຮົາກໍລຸຍຢູ່ ໂອ້ ໂອ້ ນີ້ກຳລັງເຮັດພີ່ນ້ອງ ຊິໃຫ້ເບິ່ງ ຂັດແລ້ວລະບໍ່ຫ້ອງນີ້? ໂອ້ຍ ໂອເຄແລ້ວລູກເອີຍ ຫາພໍມັນບາງ. ລຸຍມັນແລ້ວຫ້ອງນີ້ແຫຼະ ອອກໄປວຽກກ່ອນ ມາບາດແລງຂັດຕໍ່ໃຫ້ມັນແລ້ວໄດ໋ມື້ນີ້. ແມ່ຊິເປັນຄົນທາສີມາແລງ ຊິລົງສີມາແລງນີ້ ນີ້ ບາດແລງຊິມາລົງຫ້ອງນີ້ກ່ອນເລີຍ ສີນີ້ ລົງສີຮອງພື້ນ ຊິເອົາໃນຫ້ອງກ່ອນນະ. ໂອ້ ລະວັງຄັນໄດທັບຫົວລູກໄດ໋. ນີ້ເດ້ ສ້າງໃໝ່ ບໍ່ແມ່ນສ້າງເກົ່າ ໃໝ່ເລີຍ. ໃຜຢາກເອີ້ນໃຊ້ເອີ້ນຫານີ້ ເອີ້ນເອົາເດີນີ້ ໃຫ້ລາວໄປເຮັດນຳເຮືອນນຳຊານ ລາຄາຍ່ອມເຍົາ ຄຸຍກັນຫຼັງໄມ. ໃຜສົນໃຈທັກມາໄດ້ເລີຍ ຢູ່ແຖວບ້ານໃກ້ເຮືອນຄຽງຫັ້ນແຫຼະພີ່ນ້ອງ ແຖວບ້ານໃກ້ຄຽງກັນນີ້ໄປໄດ້ເນາະ ຖ້າໄກຫຼາຍກໍໄປບໍ່ໄດ້. ອັນນີ້ບໍ່ໄດ້ມີປັກໄຟດອກ ອັນນີ້ມີເຮັດຮູສຽບໄວ້ຊື່ໆ ເພື່ອວ່າເປັນວຽກເປັນງານ ພໍໄດ້ສຽບພັດຫຼອກພັດລົມ. ເຮັດຕິດແຕ່ລະມຸມ ຮຽບຮ້ອຍບໍ່? ຮຽບຮ້ອຍນີ້ ຮຽບຮ້ອຍ ໄມ້ເອີຍ ໄກ່ເອີຍ ໄກ່ນາເອີຍ. ເອີຍ ຈັກເດືອນໄດ້ໃສ່? ຮອດປີແລ້ວ? ປີ 4 ເດືອນແລ້ວ. ຍັງຍ່າງບໍ່ເປັນເດ້ພີ່ນ້ອງ ຍັງຍ່າງບໍ່ເປັນ ແຕ່ວ່າໄປຫັນໆ ພຸ້ນນະ ພຸ້ນນະ. ເອີຍ ເອີຍ ບໍ່ແມ່ນຂະໜົມໄດ໋ລູກ ນີ້ຂະໜົມຍ່າເອົາໃຫ້ ນີ້ ນີ້ກິນຂະໜົມລູກ. ເປັນຍ່າເດ້ພີ່ນ້ອງ ເປັນຍ່າ ເປັນແມ່ຕູ້ ແນ່ ໂອ້ຍ ລູກອີຕາອັນນີ້ ເປັນຍ່າແລ້ວ. ນີ້ແຫຼະ ຍ່າຈັ່ງບໍ່ໃຫ້ ເຈົ້າແກ້ງຖິ້ມເຮີ້ຍ ຍ່າກໍບໍ່ໃຫ້ແລ້ວ. ໄປຖອກກ່ອນ ໄປຫາອາບນ້ຳເດີລູກ ຈະໄດ້ອອກໄປຂ້າງນອກ. ມາແລງມາເຄຍຫ້ອງນີ້ບາດນີ້ ນີ້ເຄຍຫ້ອງນີ້ ຍັງ ຫາກະໄດ້ສອງອັນນີ້ນີ້ ຫາກະຂັດຢູ່ແລ້ວ ຍັງບໍ່ຮອດ 8 ໂມງຊ້ຳບໍ່. ອັນນີ້ຄືນນີ້ແຫຼະນີ້ ອັນນີ້ຂັດຄືນນີ້ນີ້ພີ່ນ້ອງ ແລ້ວກໍຊິຫາມາເຊັດນີ້ ຊິລົງສີນີ້ ເດ້ ເປີດໄຟຂຶ້ນ ຮະ ຕໍ່ໄວ້ໂລດ ຊິເອົາອັນມາໃສ່ນຳຫຼັງໄດ້ບໍ່? ດອກໃດ? ດອກຢູ່ໃສ? ຮະ? ດອກໄຟນະ ລາວຊື້ມາບໍ່? ອັນນີ້ນະ ນີ້ໆໆໆ ໄມ້ ແມ່ນ ເອົາຕົວນີ້ໄປໃສ່ໂລດ. ອ່ະ ເບິ່ງ ລອງສຽບເບິ່ງວ່ານີ້ ເປີດ ຕຶບ ໄດ້ໄກ່ ເອີ ຮຽບຮ້ອຍບາດນີ້ ນີ້ເຢັນແລ້ວບາດນີ້. ນີ້ ອັນນີ້ຄືໄວ້ບັດເປັນວຽກເປັນງານ ພໍໄດ້ສຽບພັດລົມພີ່ນ້ອງ ສຽບພັດ ໂອ້ຍ ດຶງສາຍພະລຸງພະລັງອອກ. ໂຕນີ້ບັດຢູ່ໝ່ອງນີ້ ບ່ອນນີ້ແຫຼະບໍ່ໄດ້ໃສ່ ບ່ອນນີ້ ນີ້ບ່ອນນີ້ບໍ່ໄດ້ໃສ່. ແຕ່ນີ້ກໍເບິດບໍ່ແມ່ນໜ້ອຍພີ່ນ້ອງເອີຍ ເດີນສາຍໄຟນີ້ກໍໄດ້ ລວມແລ້ວ ຊື້ເພີ່ມຊິເບິດຢູ່ປະມານ ຕອນມື້ນັ້ນ 5400 ລວມແລ້ວກໍຊິປະມານ 6000 ປາຍເນາະ ເຮົາຊື້ເຄື່ອງນີ້ ເພາະວ່າມັນ ມື້ວານນີ້ເນາະ ເຮົາກໍໄປຊື້ອັນມາເພີ່ມຫັ້ນນະ ມັນບໍ່ພໍ ສາຍໄຟກໍເພີ່ມໄປອີກ ກໍ 20 ແມັດ ມັນບໍ່ພໍພີ່ນ້ອງເອີຍ. ຫາຕໍ່ໄຟເຂົ້າ ສ່ວນໂຕນີ້ກະຊື້ສາຍໂຕນີ້ມາໃໝ່ອີກນີ້ເດ້ ນີ້ສາຍດຳໆນີ້ເນັ່ງ ແລ້ວກໍໄປຊື້ອັນລໍ້ມັນມາໃສ່ອີກ ເນັ່ງສາຍລົງ ຖືວ່າລຽບຮ້ອຍແລ້ວພີ່ນ້ອງ ຟືນໄຟບາດນີ້ ລຽບຮ້ອຍ ສາຍໄຟ ຍັງແຕ່ໂຕນີ້ແຫຼະ ວ່າຊິໃຫ້ຄ້ຳໃຫ້ ກໍຍັງບໍ່ໄດ້ຄ້ຳຂຶ້ນພີ່ນ້ອງ. ຖືວ່າສຳເລັດໄປເນາະ ທາງເຮົາກໍໄດ້ ນີ້ພີ່ນ້ອງ ຍັງຊິມາທຳຄວາມສະອາດອີກ ບ່ອນນີ້ເນາະ ທີ່ເຮົາໄດ້ລົມກັນກັບຊ່າງເພິ່ນມາເບິ່ງມື້ເຊົ້ານີ້ພີ່ນ້ອງເອີຍ. ອັນນີ້ກໍຊິໃຫ້ອັນ ຕໍ່ດອກໄຟອອກ ວ່າຊິເຮັດສະວິກອອກມາພີ້ຢູ່ໄດ໋ ອັນໜຶ່ງອັນນີ້ ມີແຕ່ຫຼອດໄຟພີ່ນ້ອງ ສະວິກກໍຢູ່ໃນພີ້ເລີຍ ໂຕນີ້ແລ້ວຕ້ອງຕໍ່ໃສ່ໃໝ່ອີກແລ້ວນີ້ເນາະ ວ່າຊິໃຫ້ມີ ທາງສູນກໍດີໃຈແຮງພີ່ນ້ອງ ສາທຸ ທີ່ທາງຜູ້ໃຫຍ່ເພິ່ນຊ່ວຍມາເນາະ ດີໃຈ ຖ້າວ່າລຳພັງຄອບຄົວສະບຸນ ຫຼືວ່າໂຕສະບຸນຫາເງິນນີ້ ບໍ່ສາມາດທີ່ຊິຕົກແຕ່ງ ຫຼືວ່າສ້ອມແຊມເຮືອນອອກມາດີປານນີ້ເນາະ ທີ່ໄດ້ກໍສາທຸບຸນຄຸນຜູ້ໃຫຍ່ ຫຼືວ່າເອື້ອຍອ້າຍທຸກຄົນທີ່ເພິ່ນຍື່ນມືເຂົ້າມາຊ່ວຍເນາະ. ລຳພັງໂຕສະບຸນເອງນີ້ມີລົດຄັນດຽວນີ້ແຫຼະພີ່ນ້ອງເອີຍ ມູນມັງສັງຂະຫຍາ ຖ້າວ່າໄປຂາຍລົດມາເຮັດເຮືອນ ມັນກໍບໍ່ແມ່ນແນວເດ້ພີ່ນ້ອງເນາະ. ລົດນີ້ກໍຄືແຂ້ງຂາທີ່ວ່າພາໄປພີ່ນ້ອງ ຫາເງິນຫາຄຳພໍໄດ້ລ້ຽງຄອບຄົວ ເລື່ອງຊ່ອງຢູທູບເຮົາກໍບໍ່ແນ່ບໍ່ນອນວ່າມັນຊິຮອດໃສເນາະ ເພາະວ່າຊຸມື້ນີ້ວິວເຮົາມັນກໍບໍ່ຄ່ອຍຂຶ້ນແລ້ວພີ່ນ້ອງເອີຍ ວິວກໍບໍ່ຂຶ້ນເນາະ. ອັນນີ້ຖ້າວ່າບໍ່ໄດ້ເອື້ອຍໄດ້ອ້າຍເພິ່ນມາຊ່ອຍນີ້ກະ ສະບຸນກໍຊິຢູ່ເຮືອນຫຼັງເກົ່າແຕ່ກີ້ແດ່ພີ່ນ້ອງເອີຍເນາະ. ເຮືອນຫຼັງເກົ່າເຮົາຫັ້ນແຫຼະ ທຸກຄົນກໍຄືຊິຈຳໄດ້ເນາະ ເຮືອນເຮົາຫຼັງເກົ່ານີ້ ຊັ້ນເທິງນີ້ຊິເປັນໄມ້ເນາະ ເປັນໄມ້ຕັ້ງມາ 20 ກວ່າປີ ມ້າງລົງມາເຮັດເຮືອນຊັ້ນດຽວພີ່ນ້ອງ. ຜູ້ລາງຄົນເພິ່ນກໍເວົ້າເຮົາໄດ້ວ່າ ໂອ້ ເຮືອນສອງຊັ້ນຕັດລົງມາເຮັດຊັ້ນດຽວ ເປັນບ້າບໍ່ຊັ້ນນະ ຜູ້ລາງຄົນເພິ່ນກໍວ່າໄດ໋ພີ່ນ້ອງ. ໂອ້ຍເນາະ ພີ່ນ້ອງເອີຍ ເອົາໄວ້ຊັ້ນເທິງ ກໍມີແຕ່ຂີ້ຝຸ່ນ ມີແຕ່ອີ່ຫຍັງ ບໍ່ໄດ້ມີຄົນຂຶ້ນນອນເນາະ ມີແຕ່ເກັບ ແມ່ນຢູ່ ເກັບເຄື່ອງເກັບຂອງ ຜ້າຫົ່ມຜ້າຮອງຫັ້ນແຫຼະພີ່ນ້ອງເອີຍ. ຜູ້ລາງຄົນເພິ່ນກໍເວົ້າແນວນີ້ໄດ໋ ເພາະວ່າເສຍດາຍ ຈັກຊິມ້າງລົງເຮັດຫຍັງປະມານນີ້ນະ. ແຕ່ສ່ວນສາວບຸນນີ້ເສຍດາຍບໍ່ ກໍເສຍດາຍ ແຕ່ວ່າເຮົາມ້າງລົງມາເຮັດຊັ້ນນີ້ ແລ້ວກະສ່ວນໄມ້ຊັ້ນເທິງເນາະ ເຮົາກໍຊິໄວ້ໄປປຸກຢູ່ນາ ເພາະວ່າຖຽງນາເຮົາມັນກໍຮ້າງແລ້ວ ແລ້ວກະປວກມັນກໍກິນແລ້ວຫັ້ນນະພີ່ນ້ອງ. ສ່ວນຖຽງນາເຮົານະ ຝາມັນກໍເປັນຝາໄມ້ເຮ້ຍ ມັນກໍ 10 ກວ່າປີ ມັນກໍທະລຸເບິດແຫຼະ. ເຮົາກໍຊິອາໄສວ່າມ້າງເອົາຖຽງນານັ້ນໄປ ມ້າງເອົາເຮືອນນັ້ນໄປເຮັດຖຽງໃໝ່ເນາະ. ແຕ່ກະພຸ້ນແຫຼະພີ່ນ້ອງ ປີໜ້າປີຮືໄປພຸ້ນແຫຼະ ຈັ່ງຊິໄປເຮັດມັນ ມ້າງອອກໄປເບິດແລ້ວໄມ້ກໍໄດ້ເນາະ. ທາງສາວບຸນນີ້ດີໃຈແຮງໆ ພີ່ນ້ອງເອີຍ ທີ່ວ່າເອື້ອຍອ້າຍເພິ່ນຍື່ນມືເຂົ້າມາຊ່ວຍເນາະ ເພາະວ່າປ່ຽນແປງຊີວິດໃຫ້ເຮົາກໍວ່າແມ່ນນະ. ແຕ່ກ່ອນເຮືອນເຮົານ້ຳຖ້ວມ ສະນ້ຳ ບັດນີ້ເນາະ ຫຼັງຈາກທີ່ເພິ່ນແປງໃຫ້ເຮົາ ເຮົາກໍຄືຊິເລື່ອງນ້ຳເນາະ ເພາະວ່າເຮົາເອົາພື້ນໂຕນີ້ຂຶ້ນນີ້ ດຽວເຮົາຊິປັບໜ້າດິນໂຕນີ້ລົງໃຫ້ມັນອັນນີ້ ເຮົາຊິຂຸດໆໆລົງມາອີກ. ແຕ່ວ່າບ່ອນຈອດລົດເຮົານີ້ມັນສູງກວ່າຢູ່ແລ້ວ ກໍບໍ່ເປັນຫຍັງ ເພາະວ່ານ້ຳມັນກໍໄຫຼລົງພຸ້ນເນາະ ມັນບໍ່ໄດ້ໄກເຂົ້າໃນເຮືອນເຮົາ. ນີ້ເຮົາກໍຊິເອົາເຄ່ຍຂີ້ດິນນີ້ ນີ້ ມາໃສ່ນີ້ ນີ້ເຮົາກໍຊິເຄ່ຍມາໃຫ້ມັນນີ້ ແລ້ວກໍຊິກໍ່ບ່ອນທາງນ້ຳໄຫຼເນາະ ບ່ອນທີ່ວ່າອັນນີ້ ນີ້ ເຮົາຊິກໍ່ນີ້ໃຫ້ພໍ່ໂຊກໄຊກໍ່ພຸ້ນແຫຼະ ງານປີໜ້າພຸ້ນແຫຼະ. ນີ້ ດິນກະ ນ້ຳມັນກໍບໍ່ເຂົ້າເນາະ ເພາະວ່າເຮົາກໍ່ຕັນນີ້ເດ້. ແຕ່ກ່ອນນີ້ຝົນມາເນາະ ນ້ຳມັນກໍໄຫຼໂຫເຂົ້າໄປຕຸ້ນຢູ່ນີ້ພີ່ນ້ອງ ຕຸ້ນຢູ່ນີ້ ແລ້ວກະໂຫເຂົ້າພຸ້ນ. ບັດນີ້ກໍຄືຊິບໍ່ເຂົ້າແລ້ວ ເພາະວ່າເຮືອນເຮົານີ້ ມັນສູງກວ່າທາງແລ້ວ. ອັນນີ້ເຮົາກໍຊິເທຊັ້ນພື້ນນີ້ໃຫ້ມັນໄດ້ປະມານນັ້ນແຫຼະນະ ບ່ອນທີ່ວ່າກະໂຫຼນີ້ນະພີ່ນ້ອງ. ນີ້ ເຮົາຊິເທໃຫ້ມັນໄດ້ສ່ຳນີ້ ນີ້ ນີ້ ເອົາລະດັບໂຕນີ້ເປັນ ເຮົາຊິໃຫ້ມັນພຽງໝ່ອງນີ້ ເຮົາຊິໃຫ້ທາງເທິງສູງກວ່າເນາະ. ນີ້ແຫຼະພີ່ນ້ອງເນາະ ຄວາມພູມໃຈ ຄວາມດີໃຈ ທີ່ວ່າເຮົາໄດ້ເຮືອນຫຼັງນີ້ ພູມໃຈ ດີໃຈແຮງພີ່ນ້ອງເນາະ. ຫາມາທັງຊີວິດກໍບໍ່ໄດ້ ອັນນີ້ເວົ້າຕົງໆເລີຍພີ່ນ້ອງ ສຳລັບໂຕເຮົາເນາະ. ແຕ່ວ່າຄົນອື່ນນີ້ເພິ່ນອາດຊິຫາງ່າຍ ແຕ່ວ່າສຳລັບສາວບຸນນີ້ຫາຍາກສຸດໆເນາະ ທີ່ວ່າຜູ້ໃຫຍ່ເພິ່ນຊ່ວຍເຫຼືອມານີ້ກໍສາທຸ ຂອບໃຈເດີເອື້ອຍອ້າຍເບິດສູ່ຜູ້ສູ່ຄົນເນາະ ທີ່ເຮັດໃຫ້ຄວາມຝັນເຮົາເປັນຈິງ. ເຮົາກໍຢາກມີຫ້ອງຢູ່ຫ້ອງນອນແນວນີ້ແຫຼະ ແຕ່ເຮົາເຮັດບໍ່ໄດ້ເນາະ. ຂອບໃຈຫຼາຍໆທີ່ວ່າຍື່ນມືເຂົ້າມາຊ່ວຍຜູ້ຍິງຄົນໜຶ່ງເນາະ ທີ່ວ່າຫາເງິນພີ່ນ້ອງ ຫາເງິນເຮັດຊ່ອງຢູທູບມາ 3 ປີກວ່າແລ້ວພີ່ນ້ອງເນາະ ຍັງບໍ່ມີຄວາມສາມາດທີ່ວ່າຊິມາປັບປຸງເຮືອນໂຕເອງຫັ້ນນະເນາະ. ກ ກໍໄດ້ປະມານນີ້ ໄດ້ຍ້ອນຜູ້ໃຫຍ່ໃຈດີເພິ່ນ ຍ້ອນເອື້ອຍອ້າຍເພິ່ນຄອຍຊັບພອດເນາະ. ຂອບໃຈຫຼາຍໆເດີ ເອື້ອຍອ້າຍເບິດສູ່ຜູ້ສູ່ຄົນ ເພາະວ່າຜູ້ໃຫຍ່ໃຈດີທຸກໆທ່ານທີ່ເຄີຍຊັບພອດ ແລ້ວກໍຄອຍໃຫ້ວຽກໃຫ້ງານ ຄອຍສະໜັບສະໜູນ ແລ້ວກໍຄອຍໃຫ້ກຳລັງໃຈ ຄອຍຕັກຄອຍເຕືອນສາວບຸນສະເໝີມາເນາະ. ຂອບໃຈເດີແມ່ອ້າຍເອື້ອຍເບິດສູ່ຜູ້ສູ່ຄົນເນາະ ທີ່ວ່າ ທີ່ຄອຍຊັບພອດສາວບຸນເນາະ ຈົນມາຮອດທຸກມື້ນີ້ພີ່ນ້ອງເອີຍ. ຄອຍຕິດຕາມຕໍ່ໄປພີ່ນ້ອງເນາະ ວ່າມັນຊິເປັນຈັ່ງໃດ. ແຕ່ວ່າເຮືອນຂອງເຮົາກໍໄດ້ປະມານນີ້ແລ້ວເນາະ. ຈັ່ງໃດກໍປະມານນີ້ກ່ອນພີ່ນ້ອງ. ຄລິບໜ້າຈັ່ງພໍ້ກັນ. ຄລິບນີ້ສຳບາຍດີ.